ຄະນະຮັບຜິດຊອບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຊີ້ແຈງຂໍ້ຂ້ອງໃຈຂອງສັງຄົມ ກ່ຽວກັບການຕັດຮອນກິ່ງໄມ້ຢູ່ຖະໜົນເສດຖາທິລາດ. ພາຍຫຼັງທີ່ຄະນະຮັບຜິດຊອບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໄດ້ມີການຕັດຮອນກິ່ງໄມ້, ງ່າໄມ້ ແລະ ຕົບແຕ່ງຕົ້ນໄມ້ ຢູ່ຖະໜົນເສດຖາທິລາດ ມາແຕ່ວັນທີ 13 ມິຖຸນາ 2025 ຜ່ານມາ, ກໍໄດ້ເກີດມີຫາງສຽງສັງຄົມໃຫ້ຄວາມສົນໃຈ ແລະ ຂ້ອງໃຈກ່ຽວກັບການຕັດຮອນກິ່ງໄມ້ຢູ່ຖະໜົນດັ່ງກ່າວ ວ່າຍ້ອນສາເຫດຫຍັງຈຶ່ງຕັດຮອນກິ່ງໄມ້, ງ່າໄມ້ ຈົນບາງຕົ້ນບໍ່ມີໃບໄມ້ ແລະ ເປັນຫ່ວງຢ້ານວ່າຕົ້ນໄມ້ຈະຕາຍ. ເພື່ອຊີ້ແຈງຕໍ່ຄວາມຂ້ອງໃຈຂອງສັງຄົມ, ທ່ານອາຈານ ດວງຕາ ບົວພາວົງ ຮອງພາກວິຊາເສດຖະສາດ ແລະ ເຕັກໂນໂລຊີປຸງແຕ່ງໄມ້ ຄະນະປ່າໄມ້ ມະຫາວິທະຍາໄລແຫ່ງຊາດ, ທັງເປັນຜູ້ຮັບຜິດຊອບໃນການຕັດຮອນກິ່ງໄມ້, ງ່າໄມ້ ແລະ ຕົບແຕ່ງຕົ້ນໄມ້ໃນໂຄງການຄັ້ງນີ້ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 24 ມິຖຸນາ 2025 ນີ້ວ່າ. ທີ່ຈິງຢາກໃຫ້ເຮົາເຂົ້າໃຈເລື່ອງຟີຊິກໍຂອງຕົ້ນໄມ້ໜ້ອຍໜຶ່ງກ່ອນເນາະ, ທາງດ້ານກາຍະພາບຂອງຕົ້ນໄມ້ນີ້. ອັນທີ່ເຮົາບໍ່ເຫັນໃບນີ້ ຍ້ອນເນື່ອງຈາກວ່າຈຸດທີ່ເຮົາຕັດຫັ້ນ ເນື່ອງຈາກວ່າໄມ້ຫຳງົວເນາະ ຫຼືວ່າມະຮອກການີ ກຸ່ມຂອງມະຮອກການີນີ້ ໃບມັນຈະຢູ່ປາຍກິ່ງເນາະ, ປາຍກິ່ງເປັນໄມ້ທີ່ແຕກກິ່ງກ້ານໄດ້ງ່າຍເນາະ ອັນນີ້ນະ. ສະນັ້ນການຕັດມັນຕ້ອງໄດ້ຕັດອອກຈຸດທີ່ມັນປອດໄພທີ່ສຸດ ກໍຄື ເວົ້າງ່າຍໆ ຄືຕົ້ນໄມ້ເຮົາຈະສູງກ່ອນອາຄານ ແລະ ຮາກມັນບໍ່ບາລານກັບເຮືອນຍອດແລ້ວ, ສະນັ້ນເຮົາຕ້ອງໄດ້ຕັດອອກ. ຄັນຕັດອອກຫັ້ນເນາະ ມັນກະບາງຕົ້ນກະຊິເຫັນໃບ ບາງຕົ້ນກະຊິບໍ່ເຫັນໃບເນາະ. ອັນນີ້ ແຕ່ການທີ່ບໍ່ເຫັນໃບ ຫຼື ເຫັນໃບຫັ້ນ ມັນກະເປັນປະເດັນທີ່ວ່າຫຼາຍສັງຄົມກໍມີຄວາມກັງວົນ ຢ້ານມັນຕາຍເນາະ. ແຕ່ຈິງໄມ້ອັນນີ້ເນາະ ທີ່ເຮົາທົດລອງກັນມານີ້ ກໍຫຼາຍເຂດເນາະ ຢູ່ໂຊກປະຫຼວງ ຢູ່ການລົມ ຢູ່ມະໂຫສົດ ກະຢູ່ຄຳມ່ວນເນາະ ທີ່ເຮົາເຫັນມາເນາະ ແລ້ວກະຢູ່ທາງເລກທີ 13 ໃຕ້ຫັ້ນ ມັນຍັງບໍ່ໄດ້ຕາຍຈັກຕົ້ນເນາະ ທີ່ວ່າຕັດອອກໄປໃບທັງໝົດຫັ້ນເນາະ. ໄມ້ອັນນີ້ມັນສາມາດແຕກເນາະ ແຕ່ການຕັດຂອງແຕ່ເຮົາຫັ້ນ ແມ່ນຕັດໃຫ້ມັນຢູ່ໃນໄລຍະທີ່ບໍ່ກະທົບກັບແຮງລົມຫຼາຍທີ່ສຸດເນາະ. ອັນນັ້ນແມ່ນເປົ້າໝາຍຂອງເຮົາ ໃຫ້ທຸກຄົນເດີນທາງນີ້ມັນປອດໄພເນາະ. ເລື່ອງໃບມັນຈະສວຍງາມຫັ້ນ ທາງໂຄງການເນາະ ກັບຜູ້ຮັບເໝົາຫັ້ນ ໄດ້ຕົກລົງກັນວ່າຈະໄດ້ຟື້ນຟູຮາກຢູ່ໃນກາງເດືອນ 7 ນີ້ເນາະ ເປັນການເລັ່ງດ່ວນ. ໂດຍສະເພາະແມ່ນຈຸດເຮົາຢືນນີ້ຄືກັນເນາະ ມັນມີຂີ້ຊາຍອັດແໜ້ນ ອັນນີ້ຕົ້ນໄມ້ກໍຕາຍເນາະ. ສະນັ້ນເຮົາຕ້ອງເອົາອອກ ຕ້ອງປ່ຽນຝຸ່ນ ປ່ຽນ ເພາະໄມ້ເຮົານີ້ມັນຕ້ອງການຝຸ່ນ ເພາະວ່າມັນເກີດເກືອບ 100 ປີແລ້ວເນາະ. ຕາມປະຫວັດທີ່ປູກນີ້ກໍແມ່ນປີ 1900 ຫາປີ 1940 ເນາະ ປູກໄມ້ຢູ່ນະຄອນຫຼວງວຽງຈັນ ໂດຍແມ່ນຝຣັ່ງເປັນຜູ້ອອກແບບຕົວເມືອງເນາະ. ແລະ ສິ່ງທີ່ບາງຕົ້ນທີ່ພວກທ່ານເຫັນນີ້ມັນເນີງຫຼາຍເນາະ, ອັນນີ້ທາງເຮົາກໍຈະໃຊ້ເຕັກນິກເນາະ ຈະຫັນໄປປີລະ 5 ອົງສາເນາະ ໃຫ້ໄມ້ກັບຄືນມາສູ່ຢູ່ໃນແລວ, ອັນນັ້ນແມ່ນເປົ້າໝາຍຂອງເຮົາ. ສະນັ້ນສິ່ງສຳຄັນໃນການຕັດອອກໄປນີ້ ເພາະວ່າຖ້າໃບມັນຢູ່ສູງເນາະ ຖ້າເຮົາຍັງຈົ່ງໄວ້ຫຼາຍຫັ້ນນະ ໃບຢູ່ສູງ ການລຳລຽງນ້ຳນີ້ນະ ມັນກໍຍາກ. ສະນັ້ນເຮົາສັງເກດໄດ້ງ່າຍໆວ່າຕົ້ນໄມ້ນີ້ນະເນາະ ເວລາຕົ້ນມັນຢູ່ຕ່ຳ ໝາກມັນຈະໃຫຍ່ເນາະ, ຖ້າມັນສູງຂຶ້ນ ສູງຂຶ້ນ ໝາກມັນຈະນ້ອຍລົງ ນ້ອຍລົງ. ນັ້ນຄືການລຳລຽງນ້ຳຈາກພື້ນດິນຂຶ້ນໄປຫາໃບຫາດອກມັນນະ ມັນຊ້າຫຼາຍ. ແລະ ຂ້າພະເຈົ້າຮັບປະກັນວ່າໄມ້ນີ້ມັນຈະບໍ່ມີຜົນກະທົບຫຍັງເນາະ ຕໍ່ການຕາຍຫັ້ນ ເນື່ອງຈາກວ່າຖ້າເຮົາບຳລຸງຝຸ່ນ ໃຫ້ອາຫານມັນພຽງພໍເນາະ ໃຫ້ NPK ມັນພຽງພໍ ແລ້ວກໍໃຫ້ບັນດາກຸ່ມແມກນີຊຽມ ທາດເຫຼັກຕ່າງໆນີ້ ມັນຈະສາມາດກັບຄືນມາໄດ້ສວຍງາມເນາະ. ການຕັດຮອນກິ່ງໄມ້ ງ່າໄມ້ໃນຄັ້ງນີ້ ເພື່ອຮັບປະກັນຄວາມປອດໄພຂອງການສັນຈອນ, ເນື່ອງຈາກເສັ້ນທາງດັ່ງກ່າວແມ່ນມີການກໍ່ສ້າງ ແລະ ຂະຫຍາຍໜ້າທາງ, ເຮັດໃຫ້ມີການກະທົບໃສ່ຮາກຕົ້ນໄມ້ຂາດຈຳນວນຫຼາຍ, ບວກກັບເປັນຕົ້ນໄມ້ທີ່ມີອາຍຸຫຼາຍ, ຂະໜາດໃຫຍ່ສູງ, ນ້ຳໜັກຫຼາຍ, ອາດຈະມີຄວາມສ່ຽງທີ່ຈະລົ້ມໃນລະດູຝົນ. ສະນັ້ນການຕັດລິກິ່ງງ່າມັນນີ້ ມັນກໍເປັນຮັກສາສຸຂະພາບ. ເຮົາສັງເກດວ່າໄມ້ເຮົາອາຍຸແກ່ໆສ່ຳນີ້ ເຫັນບໍ່? ເຮົາຈະເຫັນບັນດາໂກນເນາະ ໂດກ ຍ້ອນວ່າຜ່ານມາປະຊາຊົນຕັດບາງງ່າບາງກິ່ງຫັ້ນ ມັນບໍ່ຖືກຕ້ອງຕາມເຕັກນິກ, ຕັດຍາວເກີນໄປເນາະ ເຮັດໃຫ້ອ້ຳແສງ ແລ້ວກໍກາຍໂດກເຂົ້າໄປເບື້ອງໃນຫັ້ນ. ສະນັ້ນສິ່ງທີ່ສຳຄັນທີ່ສຸດໃນປັດຈຸບັນນີ້ກໍຄືວ່າ ເຮົາເຮັດໃຫ້ມັນປອດໄພກ່ອນ ແລ້ວເຮົາຈຶ່ງຄ່ອຍມາຟື້ນຟູຮາກມັນເນາະ, ແລ້ວເຮົາກໍຄ້ຳໃຫ້ມັນຖືກເຕັກນິກ ໃຫ້ທຸກຄົນປອດໄພຫັ້ນ, ອັນນັ້ນເປັນສິ່ງສຳຄັນເນາະ. ແລະ ອີກປະເດັນໜຶ່ງເນາະ ກໍຂໍຮຽກຮ້ອງມາຍັງສັງຄົມເນາະ ໃນການໃຫ້ຄອມເມັນ ກໍເປັນການຄອມເມັນທີ່ດີເນາະ, ກໍພວກຂ້າພະເຈົ້ານີ້ກໍຕ້ອງໄດ້ຍອມຮັບ ໂດຍສະເພາະຂ້າພະເຈົ້າເອງທີ່ຊີ້ນຳວຽກງານນີ້ ກໍຕ້ອງໄດ້ຍອມຮັບວ່າການຕ້ອງຕິຂອງພວກທ່ານກໍເປັນປະໂຫຍດເນາະ, ແຕ່ເປັນປະໂຫຍດຕໍ່ພວກເຮົາຕ້ອງໄດ້ມາປັບປຸງແກ້ໄຂ. ແຕ່ວ່າສິ່ງທີ່ພວກຂ້າພະເຈົ້າກັງວົນຫຼາຍກວ່າການຄອມເມັນຂອງພວກທ່ານນະ ຄືການຄວາມປອດໄພຂອງຮາກໄມ້ຕໍ່ກັບເຮືອນຍອດຂອງຕົ້ນໄມ້ຫັ້ນຫຼາຍກວ່າ. ແຕ່ເຮົາຍັງຮັກຕົ້ນໄມ້ນີ້ຫຼາຍກວ່າອັນອື່ນອີກ ທີ່ເຮົາຈະຕ້ອງໄດ້ຫາຈຸດທີ່ມັນເໝາະສົມເນາະ ໃນການເຮັດ ໃນການຕັດອັນນີ້ນີ້. ຢາກຊີ້ແຈງຕໍ່ບັນດາທ່ານ ບັນດາແຂກ ບັນດາອົງການຈັດຕັ້ງພາກລັດ ແລະ ເອກະຊົນ, ບັນດາອົງການປະຊາສັງຄົມຕ່າງໆ ໃຫ້ເຂົ້າໃຈເນາະ. ສະນັ້ນ ສິ່ງທີ່ຕ້ອງເລັ່ງ ຫຼັງຈາກກຽມຟື້ນຟູຮາກນີ້ ຕ້ອງເລັ່ງທີ່ສຸດຄືເປີດຄອນກຣີດອອກຕົ້ນໄມ້ທັງໝົດເນາະ. ແລ້ວແທ້ເຮົາກໍມີສູດຄິດໄລ່ເນາະ ຄຳນວນອອກມາແລ້ວເນາະ ໃຫ້ຜູ້ຮັບເໝົານີ້ເປີດຄອນກຣີດອອກ ແລ້ວເອົາຊາຍທີ່ອັດແໜ້ນນີ້ອອກກ່ອນເນາະ ເພື່ອໃຫ້ຕົ້ນໄມ້ນີ້ມັນໄດ້ ຮາກມັນໄດ້ຂະຫຍາຍຕົວເນາະ. ອັນນີ້ແມ່ນສິ່ງທີ່ເຮົາຕ້ອງໄດ້ສຸມໃສ່ໃນຊ່ວງໜ້າຝົນນີ້ ຄິດວ່າເດືອນ 8 ກາງເດືອນ 7 ຫາເດືອນ 8 ນີ້ຕ້ອງໃຫ້ໄດ້ສຳເລັດໃນຕົວນີ້ນີ້ ອັນນີ້ແມ່ນເປົ້າໝາຍ. ແລະ ຕົ້ນໄມ້ທີ່ເນີງເນາະ ແທ້ເຮົາກໍມີແຜນຢູ່ໃນຊ່ວງເດືອນ 10 ແທ້ເຮົາຊິຫັນເນາະ ຄ່ອຍໆປັບ ຫຼັງຈາກໃບມັນປົ່ງຂຶ້ນມາສົມບູນ ເຮົາເບິ່ງໃບມັນແຂງແຮງ ແລ້ວມັນມີໃບແກ່ຂຶ້ນມາແລ້ວ ເຮົາຈະໃສ່ນັອດຫູຊ້າງນີ້ຄ່ອຍໆຫັນເທື່ອນ້ອຍ. ຖ້າເຮົາຫັນບາດດຽວຮາກມັນຈະໂຍ້ ມັນກໍມີໂອກາດຕາຍເນາະ. ສະນັ້ນ ໃຫ້ຮາກມັນຕິດກັບດິນໃໝ່ທີ່ເຮົາເອົາມາປັບປຸງໃສ່ແລ້ວ ເຮົາຈະຄ່ອຍຫັນໃຫ້ມັນຕັ້ງຊື່ເນາະ. ຖ້າສັງເກດ ຖ້າຕົ້ນໄມ້ຊື່ມັນກໍຈະງາມເນາະ. ອັນນີ້ມັນເນີງຫຼາຍເນາະ ຄວາມປອດໄພມັນກໍນ້ອຍ ແລ້ວຖືກທັບຖົມຄອນກຣີດມານີ້ກໍຫຼາຍປີເນາະ ຫຼາຍປີ ເທົ່າໃດປີເຮົາກໍບໍ່ຮູ້ ເພາະບໍ່ມີໃຜຣີຄອດ. ອັນນີ້ແມ່ນເຮົາຕ້ອງໄດ້ມາເບິ່ງຄືນ ແລ້ວເຮົາຕ້ອງແກ້ໄຂໃຫ້ມັນຖືກກັບເຕັກນິກທາງດ້ານວິຊາການປ່າໄມ້. ສຳລັບຂ້າພະເຈົ້ານີ້ ເຂົ້າໃຈວ່າວິສະວະກຳປ່າໄມ້ນີ້ ຕ້ອງແມ່ນອັນນີ້ທີ່ມັນກ່ຽວຂ້ອງໂດຍກົງເນາະ ກັບເສັ້ນທາງຕ່າງໆ ແລະ ມີບາງຕົ້ນທີ່ເຮົາກໍຊິໄດ້ບລັອກຮາກຂອງມັນເນາະ ເພື່ອບໍ່ໃຫ້ເຂົ້າຫາໂຄງສ້າງເນາະ. ກໍມີຈຳນວນໜຶ່ງທີ່ມັນຢູ່ໃຕ້ ຕິດກັບໂຄງສ້າງຂອງຮ່ອງລະບາຍນ້ຳ ອັນນີ້ເຮົາຕ້ອງໄດ້ໃຊ້ແຜ່ນເຫຼັກກັນເລິກລົງໄປ ເພື່ອບໍ່ໃຫ້ຮາກດັນເຂົ້າໄປຫາໂຄງສ້າງໃຫ້ມັນເປ່ເພ. ອັນນີ້ແມ່ນແຜນຂອງທາງດ້ານຊ່ຽວຊານຕົ້ນໄມ້ ທີ່ຈະຊີ້ແຈງຕໍ່ບັນດາສັງຄົມໃຫ້ຮັບຮູ້ນຳກັນຕື່ມແນວນັ້ນເນາະ. ສຳລັບຖະໜົນເສດຖາທິລາດ ນັບແຕ່ສີ່ແຍກວັດອິນແປງ ຫາໄຟແດງສຳນັກງານປະທານປະເທດ ໄລຍະທາງ 980 ແມັດ, ມີຈຳນວນຕົ້ນໄມ້ທີ່ຈະຕັດຮອນລົງທັງໝົດ 59 ຕົ້ນ. ມາຮອດປັດຈຸບັນ ຕັດສຳເລັດແລ້ວ 51 ຕົ້ນ. ພາຍຫຼັງສຳເລັດເສັ້ນທາງດັ່ງກ່າວ, ຈະໄດ້ສືບຕໍ່ຕັດຮອນຢູ່ເສັ້ນທາງໂຮງໝໍມະໂຫສົດຕື່ມອີກ.